ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 16 ທຳມະຈະລິຍາຈະ ການປະພຶດທຳ. ໄມ້ຈັນເຖິງຈະແຫ້ງຍັງບໍ່ສິ້ນກິ່ນຫອມ, ອ້ອຍແມ່ນຈະຖືກໜີບຍັງບໍ່ສິ້ນລົດຫວານ, ເກືອແມ່ນຈະຖືກດິນຍັງບໍ່ສິ້ນລົດເຄັມ. ບັນດິດແມ່ນຕົກທຸກໄດ້ຍາກ ຍ່ອມປະຕິບັດທຳສະໝ່ຳສະເໝີ. ການປະພຶດປະຕິບັດທຳຄືຫຍັງ? ການປະພຶດປະຕິບັດທຳ ຄືການປະພຶດຕົນໃຫ້ຢູ່ໃນຂອບຂອງຄວາມຖືກຕ້ອງ ແລະ ຄວາມດີ, ທັງປັບປຸງພຶດຕິກຳຂອງຕົນໃຫ້ດີ ສົມເກີດມາເປັນຄົນ ແລະ ໃຫ້ຄວາມທ່ຽງທຳບໍ່ລຳອຽງ. ເຮົາຈະເຫັນໄດ້ວ່າ ການປະພຶດທຳນັ້ນ ອົງພະຊິນນະວອນສຳມາສຳພຸດທະເຈົ້າໄດ້ຕັດໄວ້ກ່ອນຂໍ້ທີ 17 ແລະ ຂໍ້ທີ 18 ຄືການສົງເຄາະຍາດ ແລະ ການເຮັດວຽກບໍ່ມີໂທດ. ເຫດທີ່ພະພຸດທະອົງຊົງວາງລຳດັບມົງຄຸນວ່າດ້ວຍການປະພຶດທຳໄວ້ກ່ອນນີ້ ກໍເພາະວ່າໃນການສົງເຄາະຍາດ ແລະ ການເຮັດວຽກບໍ່ມີໂທດ ຊຶ່ງເປັນການເຮັດວຽກເພື່ອສ່ວນລວມນັ້ນ, ເຮົາຕ້ອງເຮັດວຽກຕິດຕໍ່ກັບຄົນຈຳນວນຫຼາຍ ຊຶ່ງມີອັດທະຍາໄສຕ່າງກັນໄປ. ຖ້າບໍ່ລະມັດລະວັງໃຫ້ດີແລ້ວ, ໂອກາດທີ່ຈະກະທົບກັນກໍມີຫຼາຍ. ໂອກາດທີ່ເຮົາຈະເຮັດວຽກງານເສຍຫາຍ ເພາະຂາດຄວາມເປັນທຳກໍມີຫຼາຍເຊັ່ນກັນ. ດັ່ງນັ້ນ, ກ່ອນເຮັດວຽກເພື່ອສ່ວນລວມ, ຈຶ່ງຕ້ອງປະພຶດປະຕິບັດທຳ ເພື່ອເປັນການປັບປຸງຕົນເອງ ໃຫ້ພ້ອມທີ່ຈະຢູ່ຮ່ວມກັນໃນສັງຄົມຢ່າງຜາສຸກ, ບໍ່ນຳຄວາມເດືອດຮ້ອນມາສູ່ຕົນເອງ ແລະ ຄົນອື່ນ. ໄດ້ແກ່ການປະພຶດປະຕິບັດທຳສອງລັກສະນະຄວບຄູ່ກັນໄປ ໄດ້ແກ່ ໜຶ່ງ ປະພຶດເປັນທຳ, ສອງ ປະພຶດຕາມທຳ. ປະພຶດເປັນທຳ ຄືມີຄວາມທ່ຽງທຳ, ເປັນຄວາມຖືກຕ້ອງ ແລະ ເປັນຄວາມດີ. ຄວາມໝັ້ນຄົງ ແລະ ຄວາມສະຫງົບຮຽບຮ້ອຍຂອງສັງຄົມ ຂຶ້ນຢູ່ກັບຫຼັກທຳຢ່າງໜຶ່ງ ຄືຄວາມເປັນທຳ. ສັງຄົມໃດກໍຕາມ ເຖິງຈະມີເຂົ້າປາອາຫານສົມບູນ, ແຕ່ຖ້າຂາດຄວາມເປັນທຳພຽງຢ່າງດຽວ, ສັງຄົມນັ້ນກໍຈະມີແຕ່ຄວາມເດືອດຮ້ອນວຸ່ນວາຍ ເພາະຂາດຄວາມຍຸຕິທຳ. ຄອບຄົວທີ່ແຕກສະຫຼາຍ ເພາະຂາດຄວາມຍຸຕິທຳ. ບ້ານເມືອງເກີດຄວາມວຸ່ນວາຍສັບສົນ ເພາະຂາດຄວາມຍຸຕິທຳ. ສົງຄາມລະຫວ່າງປະເທດຈຶ່ງເກີດຂຶ້ນ ເພາະຂາດຄວາມຍຸຕິທຳ. ຄວາມເປັນທຳນັ້ນຄືການກະທຳທີ່ຖືກຕ້ອງດ້ວຍເຫດຜົນ, ຈຶ່ງເປັນສິ່ງທີ່ຈຳເປັນສຳລັບທຸກຄົນ, ທຸກຫົນທຸກແຫ່ງ. ມີບາງຄົນເຂົ້າໃຈວ່າ ຄວາມຍຸຕິທຳເປັນເລື່ອງມາຈາກຜູ້ໃຫຍ່, ຜູ້ໃຫຍ່ເປັນຜູ້ໃຫ້, ຕົນເປັນຜູ້ຮັບ. ຄວາມເຂົ້າໃຈເຊັ່ນນີ້ຜິດໂດຍຄວາມເປັນຈິງແລ້ວ. ຄວາມຍຸຕິທຳເປັນສິ່ງທີ່ມະນຸດທຸກຄົນຈະຕ້ອງໃຫ້ແກ່ກັນ. ເຮົາຈຶ່ງຕ້ອງຝຶກຝົນຕົນເອງໃຫ້ເປັນຄົນທີ່ປະຕິບັດຕໍ່ຜູ້ອື່ນຢ່າງຖືກຕ້ອງດ້ວຍເຫດຜົນ, ມີຄວາມຍຸຕິທຳບໍ່ລຳອຽງ. ພະພຸດທະອົງໄດ້ຕັດຫຼັກທຳໄວ້ສີ່ປະການ, ເອີ້ນວ່າອະຄະຕິສີ່. ໜຶ່ງ, ບໍ່ລຳອຽງເພາະຮັກ, ເຊັ່ນ ເຖິງຈະຮັກເຈົ້າຫຼາຍປານໃດກໍຕາມ, ແຕ່ຖ້າເຈົ້າບໍ່ມີຜົນງານດີເດັ່ນ, ກໍຕ້ອງຍ້ອງຍໍຄົນອື່ນທີ່ມີຄວາມສາມາດດີກວ່າ ໂດຍບໍ່ເຫັນແກ່ໜ້າ. ຂໍ້ນີ້ລວມເຖິງການບໍ່ເປັນຄົນໂລບ, ບໍ່ຮັກໃນຊັບສົມບັດຫຼາຍເກີນໄປຈົນລືມຄວາມເປັນທຳ. ສອງ, ບໍ່ລຳອຽງເພາະຊັງ, ຄືເຖິງຈະຊັງ ຫຼື ຮັກໃຜເປັນເລື່ອງສ່ວນຕົວ, ກໍບໍ່ຄວນນຳມາປົນກັນກັບວຽກງານ ເຊິ່ງເປັນວຽກສ່ວນລວມ. ຫາກເຂົາເຮັດຄວາມດີ, ກໍຕ້ອງໃຫ້ບຳເໜັດລາງວັນ ເຊັ່ນດຽວກັບຄົນອື່ນ ໂດຍບໍ່ເລືອກທີ່ຮັກ ມັກທີ່ຊັງ. ສາມ, ບໍ່ລຳອຽງເພາະຫຼົງ, ຄືເປັນຄົນມີປັນຍາ, ຫູຕາກວ້າງໄກ, ຮູ້ເທົ່າຮູ້ທັນຄົນ, ບໍ່ໂງ່, ໃຜໆບໍ່ສາມາດຫຼອກລວງໄດ້, ບໍ່ເປັນຜູ້ໃຫຍ່ປະເພດລົງໂທດຜູ້ນ້ອຍ ໂດຍທີ່ບໍ່ທັນໄດ້ໄຕ່ສວນຄວາມຜິດໃຫ້ຈະແຈ້ງເສຍກ່ອນ ເປັນຕົ້ນ. ສີ່, ບໍ່ລຳອຽງເພາະຢ້ານໄພ, ຄືມີໃຈອາດຫານ ບໍ່ຫວັ່ນໄຫວ, ບໍ່ຫວັ່ນໄຫວຕໍ່ອິດທິພົນມືດໃດໆ. ເຖິງຈະຖືກຂູ່ຂ້າທຳຮ້າຍ, ກໍບໍ່ຍອມເສຍຄວາມເປັນທຳ, ເພາະມີຄວາມຮັກທຳຍິ່ງກວ່າຊີວິດ. ຄຸນສົມບັດທັງສີ່ປະການນີ້ ຄົນທຸກຄົນຈຳເປັນຕ້ອງມີ. ບໍ່ດັ່ງນັ້ນ, ໂລກນີ້ກໍຈະວຸ່ນວາຍ. ໂດຍສະເພາະຜູ້ນຳທຸກທ່ານຈະຕ້ອງປູກຝັງຄວາມເປັນທຳໃຫ້ເກີດຂຶ້ນໃນຕົນຢ່າງເຕັມທີ່. ຜູ້ໃດບໍ່ລະເມີດຄວາມຍຸຕິທຳ ເພາະຄວາມຮັກ, ຄວາມຊັງ, ຄວາມໂງ່ ແລະ ຄວາມຢ້ານກົວ, ກຽດຕິຄຸນ, ກຽດຕິຍົດ, ກຽດຕິສັກຂອງຜູ້ນັ້ນຍ່ອມເດັ່ນດຸດດັ່ງດວງເດືອນ, ເປັ່ງແສງສະຫວ່າງໃນມື້ຄ້າງຂຶ້ນທຸກຄ່ຳຄືນ. ສອງ, ປະພຶດຕາມທຳ ຄືການປະພຶດປະຕິບັດຕາມທຳມະທີ່ພະສຳມາສຳພຸດທະເຈົ້າຊົງສັ່ງສອນ, ຝຶກຝົນອົບຮົມຕົນເອງໃຫ້ຄຸນນະທຳໃນຕົນສູງຂຶ້ນຕາມລຳດັບ, ໄດ້ແກ່ການປະຕິບັດຕາມຫຼັກກຸສົນລະກຳມະບົດ 10 ປະການດັ່ງນີ້: ໜຶ່ງ, ເວັ້ນຈາກການຂ້າສັດ, ຄືບໍ່ຂ້າສັດ ນັບຕັ້ງແຕ່ຂ້າພໍ່ແມ່, ຂ້າຜູ້ມີບຸນຄຸນ, ຂ້າຄົນທົ່ວໄປ, ຂ້າສັດທີ່ມີຄຸນ ແລະ ຂ້າສັດອື່ນໆ. ເຈດຕະນາຂອງສາສະໜາໃນເລື່ອງນີ້ ຕ້ອງການໃຫ້ທຸກຄົນຮູ້ຈັກແກ້ບັນຫາໂດຍສັນຕິວິທີ, ບໍ່ແມ່ນໂດຍວິທີຂ້າອີກຝ່າຍໜຶ່ງເສຍ, ເພາະການຂ້ານັ້ນ ຜູ້ຂ້າຍ່ອມເກີດຄວາມທາລຸນໂຫດຮ້າຍເກີດຂຶ້ນໃນໃຈ, ເຮັດໃຫ້ໃຈເສົ້າໝອງ ແລະ ຕົນກໍຕ້ອງໄດ້ຮັບຜົນກຳຕໍ່ໄປ. ເປັນການແກ້ບັນຫາທີ່ຈະສ້າງບັນຫາອື່ນໆຕິດຕາມມາໂດຍບໍ່ສິ້ນສຸດ. ຕ້ອງຄອຍຫວາດລະແວງວ່າ ຍາດພີ່ນ້ອງຂອງເຂົາຈະຕາມມາທຳຮ້າຍເຮົາຕອບ. ສອງ, ເວັ້ນຈາກການລັກຊັບ ຄືບໍ່ສະແຫວງຫາລາຍໄດ້ໂດຍທຸດຈະລິດ, ບໍ່ສະແຫວງຫາລາຍໄດ້ໂດຍທາງທີ່ບໍ່ຖືກບໍ່ຕ້ອງ ເຊັ່ນ ລັກ, ລັກເອົາລັບຫຼັງ, ຍາດ, ຍາດເອົາຕໍ່ໜ້າ, ຂູ່, ຂົ່ມຂູ່ເອົາ, ປຸ້ນ, ລວມຫົວກັນຍາດແຍ່ງເອົາ, ຕູ່, ຖຽງເອົາ, ສໍ້, ໂກງເອົາ, ຫຼອກ, ເຮັດໃຫ້ເຂົາຫຼົງເຊື່ອແລ້ວເອົາຊັບໄປ, ລວງ, ບ່າຍບ່ຽງລໍ້ລວງເອົາ, ປອມ, ເຮັດຂອງທີ່ບໍ່ແທ້ຈິງ, ຕະບັດ, ປະຕິເສດ, ບຽດບັງ, ລັກເຊື່ອງເອົາບາງສ່ວນ, ສັບປ່ຽນ, ລັກປ່ຽນເອົາຂອງ, ລັກລອບ, ລັກນຳເອົາຂອງ ຫຼື ເອົາອອກ, ຍັກຍອກ, ບຽດບັງເອົາຂອງໃນໜ້າທີ່ຂອງຕົນ. ເຈດຕະນາຂອງສາສະໜາໃນເລື່ອງນີ້ ຕ້ອງການໃຫ້ທຸກຄົນຫາຢູ່ຫາກິນ, ລ້ຽງຊີບໂດຍທາງສຸຈະລິດ, ໂດຍທາງທີ່ຖືກຕ້ອງ, ເຊິ່ງຈະເຮັດໃຫ້ໄດ້ໃຊ້ຊັບສົມບັດນັ້ນຢ່າງເຕັມອີ່ມ, ບໍ່ຕ້ອງຫວາດລະແວງວ່າຈະມີໃຜມາທວງຖາມເອົາຄືນ. ສາມ, ເວັ້ນຈາກການປະພຶດຜິດໃນກາມ ຄືບໍ່ກະທຳຄວາມຜິດໃນທາງເພດ, ບໍ່ລຸອຳນາດແກ່ຄວາມກຳໜັດ ເຊັ່ນ ການເປັນຊູ້ກັບສາມີພັນລະຍາຂອງຄົນອື່ນ, ການຂົ່ມຂືນ, ການກະທຳອະນາຈານ. ເຈດຕະນາຂອງສາສະໜາໃນເລື່ອງນີ້ ຕ້ອງການໃຫ້ທຸກຄົນມີຈິດໃຈສູງ, ເຄົາລົບໃນສິດທິຂອງເພື່ອນມະນຸດດ້ວຍກັນ, ເປັນການຮັກສາຄວາມສະຫງົບຮຽບຮ້ອຍໃຫ້ເກີດຂຶ້ນໃນສັງຄົມ. ສີ່, ເວັ້ນຈາກການເວົ້າຕົວະ ຄືຕ້ອງບໍ່ເຈດຕະນາເວົ້າໃຫ້ຜູ້ຟັງເຂົ້າໃຈຜິດໄປຈາກຄວາມເປັນຈິງ, ເຊິ່ງລວມເຖິງການແກ້ງເຮັດໃຫ້ຄົນອື່ນຫຼົງເຊື່ອ. ລວມມີເຈັດວິທີດ້ວຍກັນຄື ໜຶ່ງ ເວົ້າບໍ່ຈິງ, ຂີ້ຕົວະເຊິ່ງໆໜ້າ. ສອງ ມັກສາບານ, ເຮັດຜິດແລ້ວບໍ່ຍອມຮັບຜິດ. ສາມ ເຮັດເລ່ຫຼ່ຽມ, ທຳທ່າອວດອ້າງຄວາມດີຂອງຕົນເກີນເຫດ. ສີ່ ມານຍາ, ເຈັບໜ້ອຍ ເຮັດເປັນເຈັບຫຼາຍ. ຫ້າ ເຮັດໃຫ້ຜູ້ອື່ນຕີຄວາມໝາຍຄາດເຄື່ອນໄປໃນທາງບໍ່ຖືກຕ້ອງ. ຫົກ ເສີມຄວາມ, ເລື່ອງນ້ອຍໆເຮັດໃຫ້ກາຍເປັນເລື່ອງໃຫຍ່. ເຈັດ ອຳຄວາມ, ເລື່ອງໃຫຍ່ປິດບັງໄວ້ ເຮັດໃຫ້ກາຍເປັນເລື່ອງນ້ອຍ. ການເວັ້ນຈາກການເວົ້າຕົວະຕ່າງໆເຫຼົ່ານີ້ ໝາຍເຖິງບໍ່ຍອມເວົ້າຄວາມຈິງ ເພາະເຫດແຫ່ງຕົນຢ້ານໄພຈະມາເຖິງຕົນຈຶ່ງຕົວະ, ບໍ່ຍອມເວົ້າຄວາມຈິງ ເພາະເຫດແຫ່ງຄົນອື່ນຮັກເຂົາ ຢາກໃຫ້ເຂົາໄດ້ປະໂຫຍດຈຶ່ງຕົວະ ຫຼື ເພາະກຽດຊັງເຂົາ ຢາກໃຫ້ເຂົາເສຍຫາຍຈຶ່ງຕົວະ, ບໍ່ຍອມເວົ້າຄວາມຈິງ ເພາະເຫັນແກ່ອາມິດສິນບົນ ເຊັ່ນ ຢາກໄດ້ຊັບສິນສົມບັດເຂົ້າຂອງເງິນທອງສິ່ງຂອງທີ່ເຂົາໃຫ້ຈຶ່ງຕົວະ. ເຈດຕະນາຂອງສາສະໜາໃນເລື່ອງນີ້ ຕ້ອງການໃຫ້ທຸກຄົນມີຄວາມສັດຈິງ, ກ້າພໍ້ໜ້າກັບຄວາມຈິງຢ່າງສຸພາບ, ບໍ່ໜີບັນຫາ ຫຼື ຫາປະໂຫຍດໃສ່ຕົນເອງດ້ວຍການເວົ້າບໍ່ຈິງ. ຫ້າ ເວັ້ນຈາກການເວົ້າສັບສໍ່ ຄືບໍ່ເກັບຄວາມຂ້າງນີ້ໄປບອກຂ້າງນັ້ນ, ບໍ່ເກັບຄວາມຂ້າງນັ້ນມາບອກຂ້າງນີ້ ດ້ວຍເຈດຕະນາຈະຍຸແຍ່ໃຫ້ເຂົາແຕກແຍກກັນ ຫຼື ໃຫ້ເຂົາຮັກຕົນ. ກ່າວແຕ່ຖ້ອຍຄຳທີ່ຈະສະແດງຄຸນຄ່າຂອງຄວາມສາມັກຄີ. ເຈດຕະນາຂອງພະສາສະໜາໃນເລື່ອງນີ້ ຕ້ອງການບໍ່ໃຫ້ຄົນເຮົາຫາຄວາມຊອບດ້ວຍການປະຈົບປະແຈງ, ບໍ່ເປັນຄົນຂີ້ຍົວະ, ເຮັດໃຫ້ແກ່ໝູ່ຄະນະມີຄວາມສະຫງົບສຸກ ແລະ ສາມັກຄີກັນ. ຫົກ ເວັ້ນຈາກການເວົ້າຄຳຫຍາບ ຄືບໍ່ເວົ້າຄຳເຊິ່ງຈະເຮັດໃຫ້ຜູ້ຟັງເກີດຄວາມຄາຍເຄືອງໃຈ, ຂັດຫູ ແລະ ສໍ້ສະແດງວ່າຜູ້ເວົ້າເປັນຄົນທີ່ມີຕະກູນຕ່ຳ, ໄດ້ແກ່ຄຳດ່າທີ່ເຜັດຮ້ອນແທງໃຈ, ຄຳປະຊົດ ເວົ້າກະແທກແດກດັນ, ຄຳກະທົບເວົ້າປຽບເປີຍໃຫ້ເຈັບໃຈ, ຄຳແດກດັນເວົ້າກະທົບກະແທກ, ຄຳຫຍາບເວົ້າຄຳທີ່ໜ້າລັງກຽດ, ຄຳອາຄາດເວົ້າໃຫ້ຢ້ານວ່າຈະທຳຮ້າຍ. ເຈດຕະນາຂອງສາສະໜາໃນເລື່ອງນີ້ ຕ້ອງການໃຫ້ທຸກຄົນເປັນຄົນສຸພາບ, ຮູ້ຈັກສຳລວມວາຈາ, ກາຍ, ໃຈ. ຄຳເວົ້າຂອງຕົນກໍບໍ່ສ້າງຄວາມເຄືອງໃຈແກ່ຜູ້ອື່ນດ້ວຍຄວາມເວົ້າ. ເຈັດ ເວັ້ນຈາກການເວົ້າຟຸມເຟືອຍ ຄືບໍ່ເວົ້າໂລເລ, ບໍ່ເວົ້າຫ້າຫ້າມສາມສີ່, ຮູ້ຈັກລະມັດລະວັງຄວບຄຸມປາກເຈົ້າຂອງ. ຫາສາລະຄວາມເປັນຈິງທີ່ເວົ້າອອກໄປ, ເວົ້າແຕ່ຂໍ້ຄວາມທີ່ຄວນຝັງໄວ້ໃນໃຈ, ມີຫຼັກຖານ, ມີບ່ອນອ້າງອີງ, ຖືກກາລະເທສະ, ຖືກເວລາ, ມີປະໂຫຍດ. ເຈດຕະນາຂອງສາສະໜາໃນເລື່ອງນີ້ ຕ້ອງການໃຫ້ທຸກຄົນມີຄວາມຮັບຜິດຊອບຕໍ່ຄຳເວົ້າຂອງຕົນ. ແປດ ບໍ່ໂລບຢາກໄດ້ເຄື່ອງຂອງຄົນອື່ນ ຄືບໍ່ໝາຍປອງທີ່ຈະເອົາຊັບສົມບັດຂອງຄົນອື່ນໃນທາງບໍ່ຖືກບໍ່ຕ້ອງ. ເຈດຕະນາໃນສາສະໜາຂອງຂໍ້ນີ້ ຕ້ອງການໃຫ້ຄົນເຮົາເຄົາລົບໃນສິດເຂົ້າຂອງຂອງຄົນອື່ນ, ມີຈິດໃຈສະຫງົບ, ບໍ່ປັ່ນປ່ວນຫວັ່ນໄຫວໄປຍ້ອນຄວາມຢາກໄດ້ຊັບຂອງຄົນອື່ນ, ເຮັດໃຫ້ມີຈິດໃຈຜ່ອງແຜ້ວ, ມີຄວາມເອື້ອເຟື້ອເຜື່ອແຜ່, ພ້ອມທີ່ຈະສ້າງປະໂຫຍດໃຫ້ແກ່ສ່ວນລວມ. ເກົ້າ ບໍ່ພະຍາບາດປອງຮ້າຍເຂົາ, ຄືບໍ່ຜູກໃຈເຈັບ, ບໍ່ຕິດອາຄາດບາດໝາງລ້າງແຄ້ນ, ບໍ່ຈອງເວນ, ມີໃຈເບີກບານແຈ່ມໃສ, ບໍ່ຂຸ້ນມົວ, ບໍ່ກົວກົ້ວດ້ວຍໂທສະຈະລິດ. ເຈດຕະນາໃນທາງສາສະໜາຂອງຂໍ້ນີ້ ຕ້ອງການໃຫ້ຄົນເຮົາຮູ້ຈັກໃຫ້ອະໄພ, ບໍ່ຄິດທຳລາຍ, ເຮັດໃຫ້ຈິດໃຈສະຫງົບຜ່ອງແຜ້ວ, ເກີດຄວາມຄິດສ້າງສັນ. 10. ບໍ່ເຫັນຜິດຈາກຄອງທຳ, ຄືບໍ່ຄິດຂັດແຍ່ງກັບຫຼັກທຳມະ, ໄດ້ແກ່ມີຄວາມເຫັນທີ່ເປັນສຳມາທິດຖິ 10 ປະການຄື 1. ການໃຫ້ທານດີແທ້ຄວນປະຕິບັດ. 2. ເຫັນວ່າຍັນທີ່ບູຊາແລ້ວມີຜົນ, ຄືເຫັນວ່າການສົງເຄາະຊ່ວຍເຫຼືອບຸກຄົນອື່ນເປັນສິ່ງດີຄວນເຮັດ. 3. ເຫັນວ່າການບູຊາບຸກຄົນທີ່ຄວນບູຊາດີແທ້ຄວນເຮັດ. 4. ເຫັນວ່າການຕ້ອນຮັບແຂກທີ່ດີແທ້ຄວນເຮັດ. 5. ເຫັນວ່າກົດແຫ່ງກຳມີແທ້. 6. ເຫັນວ່າໂລກນີ້ໂລກໜ້າມີແທ້. 7. ເຫັນວ່າແມ່ມີບຸນຄຸນຕໍ່ເຮົາຈິງໆ. 8. ເຫັນວ່າພໍ່ມີບຸນຄຸນຕໍ່ເຮົາແທ້ຈິງ. 9. ເຫັນວ່ານະຮົກສະຫວັນມີແທ້. 10. ເຫັນວ່າສະມະນະຊີພາມທີ່ໝົດກິເລດແລ້ວມີແທ້. ເຈດຕະນາຂອງສາສະໜາໃນຂໍ້ນີ້ ຕ້ອງການໃຫ້ທຸກຄົນເຮົາມີພື້ນຖານຈິດໃຈດີ, ມີມາດຕະຖານຄວາມຄິດທີ່ຖືກຕ້ອງ, ມີວິນິດໄສຖືກຕ້ອງ, ຍຶດຖືຄ່ານິຍົມທີ່ຖືກຕ້ອງ, ມີຫຼັກການ, ມີແນວຄວາມຄິດທີ່ຖືກຕ້ອງ, ສົ່ງຜົນໃຫ້ຄວາມຄິດໃນເລື່ອງອື່ນໆຖືກຕ້ອງຕາມນຳ. ອົງສົມເດັດພະສຳມາສຳພຸດທະເຈົ້າກ່າວໄວ້ວ່າ, ເຮົາບໍ່ເຫັນທຳອື່ນແມ່ນຢ່າງດຽວ ທີ່ຈະເປັນເຫດໃຫ້ກຸສົນລະທຳທີ່ຍັງບໍ່ທັນເກີດໄດ້ເກີດຂຶ້ນ ຫຼືກຸສົນລະທຳທີ່ເກີດຂຶ້ນແລ້ວເພີ່ມພູນອຸດົມຍິ່ງຂຶ້ນໄປ ຄືກັບການທີ່ເຮົາທັງຫຼາຍມີສຳມາທິດຖິນີ້ເອງ. ຄັ້ງໜຶ່ງ ພະພຸດທະເຈົ້າຂອງເຮົາບັງເກີດເປັນໂພທິສັດ, ອຸບັດບັງເກີດຂຶ້ນໃນຕະກູນພາມ. ພາມພວກນັ້ນໄດ້ພາກັນຮັກສາກຸສົນລະກຳມະບົດ 10 ສາມາດມີອາຍຸຍືນເຖິງ 100 ປີເທົ່າໆກັນໝົດທັງໝູ່ບ້ານ. ໂພທິສັດເຈົ້າຈະເລີນໄວໃຫຍ່ຂຶ້ນມາ, ພໍ່ແມ່ຈຶ່ງສົ່ງໃຫ້ໄປຮ່ຳຮຽນຢູ່ນຳອາຈານທິດສາປາໂມກ. ໃນປີຕໍ່ມາ, ລູກຊາຍຂອງອາຈານທິດສາປາໂມກຕາຍ. ຄົນທັງຫຼາຍກັບທັງເອື້ອຍນ້ອງ ພາກັນຮ້ອງໄຫ້ເສົ້າໂສກໂສກາ, ຕະຫຼອດທັງລູກສິດລູກຫາ, ໝູ່ຄູ່ ກໍໂສກເສົ້າໄປຕາມໆກັນ. ແຕ່ລູກສິດຜູ້ເປັນໂພທິສັດນັ້ນບໍ່ໂສກເສົ້າເໝືອນລູກສິດຄົນອື່ນໆ. ອາຈານທິດສາປາໂມກເຫັນອາການດັ່ງນັ້ນ, ມີຄວາມສົງໄສຈຶ່ງຖາມວ່າ, ເປັນຫຍັງເຈົ້າຈຶ່ງບໍ່ມີຄວາມໂສກເສົ້າຄືໝູ່? ພະໂພທິສັດຈຶ່ງຕອບວ່າ, ຢູ່ບ້ານເຮົາບໍ່ເຄີຍມີຄົນຈະຕາຍແຕ່ໜຸ່ມນ້ອຍຄືແນວນີ້, ເວັ້ນເສຍແຕ່ເຖົ້າແກ່ຊະລາການຈຶ່ງຕາຍ, ຄືການສິ້ນອາຍຸໄຂຈຶ່ງຕາຍ. ອາຈານບໍ່ເຊື່ອໃນຄຳຕອບຂອງໂພທິສັດ, ຈຶ່ງສັ່ງໃຫ້ຄົນຂ້າແກະ ແລ້ວເຜົາເອົາກະດູກໃສ່ຂວດໂຫຼ ໄປສົ່ງໃຫ້ພໍ່ໂພທິສັດໃນໝູ່ບ້ານພາມແຫ່ງນັ້ນ. ຄັນໄປເຖິງແລ້ວ ກໍຍົກເອົາຂວດໂຫຼກະດູກແກະນັ້ນ ແຈ້ງຄວາມຕໍ່ໂພທິສັດວ່າ, ທ່ານໂທດ, ທ່ານພາມຜູ້ຈະເລີນ, ລູກຂອງທ່ານທີ່ສົ່ງໄປຮຽນໜັງສືຢູ່ໃນສຳນັກເຮົານັ້ນ ໄດ້ເສຍຊີວິດຕາຍໄປເສຍແລ້ວ. ເຮົາຈຶ່ງໄດ້ເຜົາ ແລ້ວເອົາກະດູກນີ້ມາໃຫ້ທ່ານ ເພື່ອເຮັດບຸນເຮັດທານຫາ. ພາມຜູ້ເປັນພໍ່ໄດ້ຍິນຄຳເວົ້າຄືແນວນັ້ນ ຈຶ່ງຍິ້ມຕອບອາຈານດ້ວຍຄວາມເຕັມໃຈວ່າ, ລູກຂອງເຮົາຍັງບໍ່ທັນຕາຍ, ລູກຂອງເຮົາຍັງມີຊີວິດຢູ່. ກະດູກໃນຂວດໂຫຼນີ້ບໍ່ແມ່ນກະດູກຂອງລູກເຮົາ, ຫາກແມ່ນກະດູກຂອງສັດຕາຍຕ່າງຫາກ. ອາຈານທິດສາປາໂມກຮູ້ແຈ້ງເຫັນຈິງຄືແນວນັ້ນ, ຈຶ່ງຍ້ອນຖາມພາມຜູ້ເປັນພໍ່ວ່າ, ທ່ານທຳບຸນຮັກສາສິນ ກິນທານແນວໃດຈຶ່ງມີອາຍຸຍືນບໍ່ຕາຍແຕ່ຍັງນ້ອຍ? ພາມພໍ່ໂພທິສັດຈຶ່ງຕອບວ່າ, ພວກເຮົາຮັກສາສິນກຳມະບົດ 10 ປະການ, ຄືຮັກສາກາຍສາມ, ວະຈີກຳສີ່ ແລະ ມະໂນກຳສາມ. ພວກເຮົາຈຶ່ງບໍ່ເຄີຍມີຄົນຕາຍແຕ່ນ້ອຍຄືແນວນີ້. ເມື່ອອາຈານທິດສາປາໂມກໄດ້ຟັງຄຳຕອບຂອງພາມ ພໍ່ໂພທິສັດກ່າວດັ່ງນັ້ນ, ຈຶ່ງມີຄວາມເຫຼື້ອມໃສເຊື່ອຖືໃນຖ້ອຍຄຳ, ແລ້ວກັບຄືນໄປສຳນັກຂອງຕົນ, ກ່າວຕັກເຕືອນລູກສິດທັງຫຼາຍໃຫ້ພາກັນຮັກສາກາຍະກຳສາມ, ວາຈາກຳສີ່ ແລະ ມະໂນກຳສາມ ທຸກໆຄົນເພື່ອຄວາມຢູ່ດີກິນດີ, ມີອາຍຸຍືນ, ບໍ່ຕາຍແຕ່ໜຸ່ມແຕ່ນ້ອຍ ແລະ ສຸຂະພາບຈະແຂງແຮງ, ອາຍຸໝັ້ນຂວັນຍືນ. ອານິສົງຂອງການປະພຶດທຳ. ໜຶ່ງ, ເປັນມະຫາກຸສົນ ຄືເປັນບຸນອັນຍິ່ງໃຫຍ່. ສອງ, ເປັນຜູ້ບໍ່ປະໝາດ. ສາມ, ເປັນຜູ້ຮັກສາສັດຈະທຳ. ສີ່, ເປັນຜູ້ນຳສາສະໜາໃຫ້ຈະເລີນ. ຫ້າ, ເປັນສຸກໃນໂລກນີ້ ແລະ ໂລກໜ້າ. ຫົກ, ບໍ່ກໍ່ກຳກໍ່ເວນໄພແກ່ຜູ້ໃດ. ເຈັດ, ເປັນຜູ້ໃຫ້ອະໄພແກ່ສັບພະສັດທັງຫຼາຍ. ແປດ, ເປັນຜູ້ດຳເນີນຕາມປະຕິປະທາຂອງນັກປາດ. ເກົ້າ, ສ້າງຄວາມຈະເລີນຄວາມສະຫງົບສຸກແກ່ຕົນເອງ ແລະ ສັງຄົມສ່ວນລວມ. 10, ເປັນຜູ້ສ້າງທາງມະນຸດ, ສະຫວັນ, ພົມ, ນິບພານ. ທຳມະຈາລີ ສຸຂັງ ເສຕິ, ຜູ້ປະພຶດທຳຍ່ອມຢູ່ເປັນສຸກສິ້ນກາລະນານ.